ຮັລໂຫຼ ໂດຍ ວ່າຈັ່ງໃດ? ອ້າຍ ມື້ນີ້ພານ້ອງໄປຫຼິ້ນແດ່. ໄດ້ຕົວະ ນ້ອງຢາກໄປຫຼິ້ນໃສ? ດຽວອ້າຍພາໄປ. ຄັນຊັ້ນອ້າຍມາຮັບນ້ອງໄດ້ບໍ່? ໄດ້ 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 ດຽວນ້ອງຖ້າຢູ່ຫັ້ນແຫຼະ ດຽວອ້າຍໄປຮັບ. ໄປໃສ? ໄປຫຼິ້ນຫວາ? ໄປນຳ. ບໍ່. ເອົ້າ ອີ ລົດໄປອີກລະ ຄືວ່າຫາຊິໄປແປງທີ່ແລ້ວນີ້ ເພງແລ້ວວະນີ້ ຄົນຍັງຟ້າວໆຢູ່. ເອົ້າ ມາແຕ່ໃສນີ້? ອ້າຍວ່າສຽງແບບນີ້ນີ້ນະ ເປັນຍ້ອນເຄື່ອງຈັກແນ່ນອນ. ບໍ່ນາ ຫາຊິໄປແປງທີ່ແລ້ວນີ້ນະ. ວ່າແຕ່ເອົາລົດໄປເຮັດຫຍັງມາບໍ່ນີ້? ໂອ້ ໄປປ່ຽນນ້ຳມັນເຄື່ອງທີ່ແລ້ວນີ້ເດ້. ໄປປ່ຽນຢູ່ໃສ? ຮ້ານແຖວບ້ານເຮົານີ້ນະ. ເອົາຈັ່ງຊີ້ ອ້າຍວ່ານີ້ນະ ເອົາລົດເຮົາໄປເຊັກຢູ່ທີ່ສູນໂຕໂຍຕ້າເບິ່ງເບາະ. ຢູ່ໃສລະບາດນີ້ສູນໂຕໂຍຕ້າ? ເດ້ ສູນໂຕໂຍຕ້າ. ໂອເຄ ພໍ່. ສະບາຍດີ ສະບາຍດີ ສູນບໍລິການໂຕໂຍຕ້າຍິນດີຕ້ອນຮັບ. ເຮົາບໍ່ເຂົ້າໃຈວ່າເປັນຫຍັງລົດເຮົານີ້ນະ ລົດເພ ຢູ່ຊື່ນະ ຈັກລົດສັ່ນຕຶກໆໆໆຢູ່ ຢູ່ຊື່ຂັບໄປລົດກະດັບ ຫາຊິໄປປ່ຽນນ້ຳມັນເຄື່ອງມາອີກ ບໍ່ຮູ້ວ່າເປັນສາເຫດຍ້ອນຫຍັງ. ອໍ ເຈົ້າ ມີແຕ່ວ່າລົບກວນພວກອ້າຍເຊີນເຂົ້າໄປນັ່ງລໍຖ້າທາງດ້ານໃນ ໃຫ້ຊ່າງເພິ່ນກວດສອບ ແລະ ສ້ອມແປງກ່ອນບຶດໜຶ່ງເນາະເຈົ້າ ແລ້ວນ້ອງຈະແຈ້ງຜົນໃຫ້ພວກອ້າຍໄດ້ຮູ້ນຳຫຼັງ. ໂອເຄ ເຈົ້າ ຂໍກະແຈເດີເຈົ້າ. ຂໍເຊີນເຈົ້າຂອງລົດໝາຍເລກທະບຽນ 6163 ທີ່ເຄົາເຕີເບີ 5 ເລີຍເຈົ້າ. ສະຫຼຸບແລ້ວນີ້ ລົດມັນເປັນຍ້ອນຫຍັງ? ອາການທີ່ເກີດຂຶ້ນກັບລົດຂອງອ້າຍ ເກີດຈາກການໃຊ້ນ້ຳມັນເຄື່ອງທີ່ບໍ່ໄດ້ມາດຕະຖານ ຫຼື ນ້ຳມັນເຄື່ອງຄຸນນະພາບຕ່ຳນັ້ນເອງ ເລີຍເຮັດໃຫ້ເຄື່ອງຈັກລົດຂອງພວກອ້າຍເກີດມີບັນຫາ. ໂອ້ ປານນັ້ນພຸ້ນນະ? ນ້ຳມັນເຄື່ອງເປັນສ່ວນສຳຄັນທີ່ບໍ່ຄວນເບິ່ງຂ້າມ ເພາະມີບົດບາດສຳຄັນທີ່ເຮັດໃຫ້ເຄື່ອງຈັກເຮັດວຽກໄດ້ຢ່າງມີປະສິດທິພາບ, ຫຼໍ່ລື່ນຊິ້ນສ່ວນຕ່າງໆທີ່ຢູ່ພາຍໃນເຄື່ອງຈັກ. ນອກຈາກນີ້ຍັງຊ່ວຍລະບາຍຄວາມຮ້ອນຈາກການເຮັດວຽກຂອງເຄື່ອງຈັກ ແລະ ຊ່ວຍເຮັດໃຫ້ເຄື່ອງຈັກມີຄວາມສະອາດນຳ. ເພາະສະນັ້ນ ເປັນຫຍັງພວກອ້າຍຈຶ່ງຕ້ອງເລືອກໃຊ້ແຕ່ນ້ຳມັນເຄື່ອງ ແລະ ຍັງລວມໄປເຖິງອາໄຫຼ່ແທ້ທີ່ໄດ້ມາດຕະຖານເທົ່ານັ້ນ. ປັດຈຸບັນນີ້ມີອາໄຫຼ່ທີ່ບໍ່ໄດ້ມາດຕະຖານວາງຈຳໜ່າຍຢູ່ຕາມທ້ອງຕະຫຼາດເປັນຈຳນວນຫຼາຍ, ໂດຍສະເພາະແມ່ນນ້ຳມັນເຄື່ອງ. ສຳລັບລູກຄ້າບາງຄົນທີ່ບໍ່ມີຄວາມຮູ້ກ່ຽວກັບນ້ຳມັນເຄື່ອງ ຫຼື ບໍ່ໄດ້ກວດສອບກ່ອນຊື້, ທ່ານອາດຈະກຳລັງຕົກເປັນເຫຍື່ອທີ່ຊື້ນ້ຳມັນເຄື່ອງຂອງປອມມາໃຊ້ຢູ່ແບບບໍ່ຮູ້ໂຕ. ແຕ່ນ້ອງຈະມາບອກວິທີສັງເກດງ່າຍໆເລີຍສາມຈຸດ. ໜຶ່ງ, ນ້ຳມັນເຄື່ອງທີ່ເປັນຂອງປອມຈະມີຕຸກນ້ຳມັນທີ່ບາງ ແລະ ອ່ອນກວ່າຂອງແທ້. ສອງ, ຮູບແບບບາໂຄດອັນທີ່ເປັນຂອງປອມຈະມີສີທີ່ເຂັ້ມກວ່າ ແລະ ເສັ້ນໜາກວ່າຂອງແທ້. ສາມ, ຂອງປອມຈະບໍ່ລະບຸຄຳເຕືອນ, ວັນເດືອນປີຜະລິດ, ລວມເຖິງລັອດການຜະລິດຢູ່ໃນສະຫຼາກຄືກັບຂອງແທ້. ໂອ້ ເບິ່ງແບບນີ້ເນາະ. ແມ່ນແລ້ວ, ທີ່ສຳຄັນແມ່ນເຮົາແນະນຳໃຫ້ລູກຄ້າເລືອກຊື້ ແລະ ຊົມໃຊ້ອາໄຫຼ່ທຸກປະເພດຈາກຕົວແທນຈຳໜ່າຍຢ່າງເປັນທາງການທີ່ໄດ້ມາດຕະຖານ ແລະ ໄດ້ຮັບອະນຸຍາດໃນການວາງຈຳໜ່າຍ, ໂດຍສະເພາະກໍແມ່ນສູນບໍລິການໂຕໂຍຕ້າທົ່ວປະເທດລາວເຮົານັ້ນເອງ. ແລະ ລົດຂອງພວກເຮົາສອງຄົນຫັ້ນ ໝໍຊິແລ້ວລະບໍ່? ໂອ້ຍ ໄວແທ້. ເອົ້າ ໄອ້ກິ ຮັລໂຫຼ ບໍ່ໄປລະເດີ ໄອ້ກິນ້ອຍມາຮັບແລ້ວ. ຮະ? ໂອ້ ໄອ້ກິນ້ອຍ ເຮັດແລ້ວ.